ກ່ອນອື່ນກໍສະບາຍດີໝູ່ເພື່ອນສູ່ຄົນກ່ອນເນາະ. ຊິມາຕໍ່ວິດີໂອ ຕໍ່ຈາກວິດີໂອຊຸດທີ່ແລ້ວກໍຄືຊຸດທີສາມ ຕໍ່ມານີ້ແມ່ນຊຸດທີສີ່ ກໍຄືຊິມາເລີ່ມສ້າງໂຕຄາສດາຕາເບສເລີຍເນາະ ໂຕຄອນເນັກຊັນກັບດາຕາເບສກ່ອນ ແລ້ວກະຖ້າເວລາເຫຼືອຍາວ ເຮົາກະຊິອາດຈະອອກແບບຟອມໄດ້ສຳລັບເຣຈິສເຕີສະມາຊິກລົງທະບຽນ. ໂອເຄ ເຮົາມາເລີ່ມເລີຍເນາະ. ກ່ອນອື່ນກະເປີດໂປຣເຈັກໂຕເກົ່າຂຶ້ນມາກ່ອນ. ໂອເຄ ສຳລັບຟາຍຄາສຄອນເນັກຊັນ ຫຼືວ່າຟາຍຄາສອື່ນໆທີ່ເຮົາຈະສ້າງຂຶ້ນ ແມ່ນເຮົາຈະເກັບໄວ້ໃນໂຟນເດີທີ່ວ່າເຮົາໄດ້ອອກແບບໂຄງສ້າງໂປຣເຈັກຂອງເຮົາໄວ້ກ່ອນໜ້ານັ້ນ ກໍຄືເຮົາໃສ່ຊື່ວ່າໂຟນເດີວ່າ my class ກໍຄື new file ຂຶ້ນມາເລີຍເນາະ. ກ່ອນອື່ນກໍຕ້ອງເຊບກ່ອນ ແລະ ເປັນ db.php ເນາະ. ໃນການຕັ້ງຊື່ຟາຍນີ້ກໍຄືເຮົາຄວນຊິຕັ້ງຊື່ໃຫ້ມັນສອດຄ່ອງກັບຄາສທີ່ເຮົາຈະສ້າງເກັບໄວ້ໃນຟາຍໜຶ່ງເນາະ. ຟາຍໜຶ່ງນີ້ມັນອາດຈະເກັບຫຼາຍໆຄາສ ແຕ່ຂໍແນະນຳກໍຄືເຮົາຄວນຈະສ້າງຟາຍໜຶ່ງ ແລ້ວກໍເກັບຄາສໜຶ່ງ ເພື່ອໃນການເວລາຢາກແກ້ໄຂ ເຮົາກໍເຂົ້າມາແກ້ໄຂງ່າຍໆ. ກ່ອນອື່ນເຮົາກໍເປີດແທັກ PHP ຂຶ້ນມາກ່ອນເນາະ. ໃນການຕັ້ງຊື່ຄາສນີ້ ເຮົາກໍຂໍແນະນຳກໍຄືຄວນຈະຕັ້ງຊື່ຄາສໃຫ້ກົງກັນກັບຊື່ຟາຍ ເພື່ອເຮົາຈະໄດ້ຮູ້ວ່າຟາຍນີ້ເກັບຄາສຫຍັງ ເພື່ອຄວາມສະດວກໃນການເບິ່ງ. ກ່ອນອື່ນ ວິທີການສ້າງຄາສເຮົາກໍມີຄາສ ແລ້ວກໍຊື່ຄາສເນາະ. ສ່ວນທີ່ເຫັນນີ້ກໍຄືເປັນຄາສທີ່ມີ extend ຕົວທີ່ມັນດີຟໍມມາໃຫ້ ກໍຄືຄາສມັນກະມີການສືບທອດຕົ້ນແບບແມ່ແບບເນາະ. ໃນນີ້ຂ້າພະເຈົ້າຈະອະທິບາຍໄປນຳ ແລ້ວກະພາຂຽນໄປນຳເນາະ. ກ່ອນອື່ນເຮົາສ້າງຄາສຕົ້ນແບບກ່ອນ ກໍຄືຄາສ db. ໂອເຄ ບາງຄົນກໍຊິບໍ່ເຂົ້າໃຈວ່າ constructor ແມ່ນຫຍັງ. Constructor ນີ້ຄືໂຕເຮັດໜ້າທີ່ເຮັດວຽກກ່ອນໝູ່ ກໍຄື public constructor ກໍຄືເມື່ອເວລາເຮົາສ້າງຄາສປຶບ ແລະ ມັນຈະມາເຮັດວຽກຢູ່ຟັງຊັນຕົວນີ້ກ່ອນ ແລະ ຖ້າວ່າເຮົາມີພາຣາມິເຕີເຂົ້າໄປ ເຮົາກໍໃສ່ຢູ່ໃນບາງນີ້ເຂົ້າໄປເນາະ. ໃນນີ້ຕົວຢ່າງວ່າ ຖ້າເຮົາບໍ່ໃສ່ຫຍັງ ຕົວຢ່າງວ່າເວລາສ້າງຄາສແລ້ວ ຊິແມ່ນ echo ຫຍັງ echo hello ກ່ອນ hello ໂອເຄ ແນວນີ້ເນາະ ເຊບປຶບ ແລ້ວເຮົາລອງມານຳໃຊ້ຟາຍນີ້ກ່ອນວ່າເວລາມັນຊິແມ່ນແທ້ບໍ່ ຄືທິດສະດີທີ່ເຮົາບອກ. ກໍຄືກ່ອນອື່ນເຮົາ include ຟາຍນີ້ເຂົ້າມາເນາະ include ແລ້ວກໍໂຟນເດີ ແລ້ວຕາມດ້ວຍຊື່ຟາຍ. ໂອເຄ ຫຼັງຈາກນັ້ນເຮົາມາເປີດແທັກ PHP. ເວລາຊິເອີ້ນໃຊ້ຄາສ ກໍຄືຄາສທີ່ເຮົາສ້າງ ເຮົາ include ຫຼັງຈາກນັ້ນເຮົາກໍປະກາດຕົວປ່ຽນ ຄືປະກາດຕົວປ່ຽນທົ່ວໄປ db ເທົ່າກັບ ດ້ວຍຄີເວີດ ກໍຄືໃນການສ້າງຄາສໃໝ່ຂອງມັນ ໃນພາສາ PHP ກໍຄືກັບພາສາທົ່ວໄປເນາະ Java C# ອື່ນໆ VB ຫຼືວ່າພາສາອື່ນໆ ກະມີຄີເວີດຂຶ້ນຕົ້ນດ້ວຍ new ແລ້ວກະຕາມດ້ວຍຊື່ຄາສ db ແລ້ວກະເປີດປິດວົງເລັບເນາະ. ໂອເຄ ແລ້ວກະບັນທຶກໄປ ບັນທຶກໄປແລ້ວ ເຮົາລອງ ກ່ອນອື່ນເຊບທັງໝົດກ່ອນເນາະ. ບັນທຶກປຶບ ແລ້ວເຮົາລອງມາຣັນເບິ່ງກ່ອນເນາະ. ໂອເຄ ມັນຊິແມ່ນຄືບໍ່ເນາະ. ວິທີຣັນກໍເຂົ້າມານີ້ເນາະ ປຶບ ໂອເຄ ເຮົາລອງຣີເຟຣຊປຶບ ເຮົາກໍຈະໄດ້ເລີຍເນາະ ຄຳວ່າ hello. ຖ້າຕົວຢ່າງວ່າຢາກສ້າງຄາສທີ່ມີພາຣາມິເຕີເດ້ ເຮົາກໍຄວນຈະໃສ່ຕົວປ່ຽນເຂົ້າໄປເນາະ. Name ກໍໄດ້ເນາະ name ໂອເຄ ປຶບ ເຮົາໃສ່ເຂົ້າໄປປຶບ ເຮົາກໍລອງຣັນເບິ່ງ. ມັນຈະ error ເນາະ. ຕົວຢ່າງວ່າຖ້າເຮົາບໍ່ໃສ່ຄ່າເຂົ້າໄປ parameter ເຮົາໃສ່ຄ່າເຂົ້າໄປເດ້ ເວລາເຮົາ ຕົວຢ່າງວ່າ ໂອເຄເນາະ ຜົນການ run ມັນກໍຈະອອກແບບນີ້. ມັນຄືບໍ່ຂຶ້ນຊື່ຫຍັງ ເພາະວ່າເຮົາ ຕົວປ່ຽນທີ່ເຮົາສົ່ງເຂົ້າມາ ເຮົາບໍ່ໄດ້ເອົາໄປນຳໃຊ້ເນາະ. ຖ້າເຮົາຢາກໃຫ້ມັນອອກມາ ເຮົາກໍຄືມາຂຽນຢູ່ນີ້ ຄຳວ່າ hello ແລະ ວິທີການເຊື່ອມຕໍ່ຕົວປ່ຽນລະຫວ່າງຕົວປ່ຽນກັບຕົວປ່ຽນໃນພາສາ Objective C ໂດຍໃຊ້ຄຳສັ່ງວ່າ dot dot ຈຸດເນາະ. ໂອເຄ ເຮົາກໍ dot name ເລີຍ. ໂອເຄ ລອງເຮົາ run ເບິ່ງອີກເທື່ອໜຶ່ງ ຊິເກີດຫຍັງຂຶ້ນເນາະ. ປຶບ ເຮົາກໍຈະໄດ້ຄຳວ່າ hello ຈ້ະເນາະ. ໂອເຄ ອັນນີ້ຄືໜ້າທີ່ຫຼັກໆຂອງ constructor ທີ່ຫຼາຍຄົນຍັງບໍ່ເຂົ້າໃຈ ຫຼາຍຄົນກໍບໍ່ເຂົ້າໃຈເນາະ. ໃນນີ້ກໍຊິອະທິບາຍເພື່ອວ່າບາງຄົນທີ່ບໍ່ທັນເຂົ້າໃຈ ຫຼືວ່າບໍ່ທັນເຮັດ ນຶກພາບ ບໍ່ທັນເຫັນວ່າ constructor ແມ່ນຫຍັງ. ກໍລະນີຖ້າມັນຈຳເປັນຫຼືບໍ່ຈຳເປັນ parameter ນີ້ຈຳເປັນຈະໃສ່ຫຼືບໍ່ຈະໃສ່. ຄັນເຮົາບໍ່ໃສ່ຫຍັງ ມັນຈະ error ເນາະ. ຖ້າວ່າເຮົາ ບາງເທື່ອເຮົາອາດຈະຈຳເປັນຈະໃສ່ຫຼືບໍ່ໃສ່ ເຮົາກໍຕ້ອງໃສ່ຄ່າບາງເຂົ້າໄປ ແບບນີ້ມັນຈະບໍ່ຂຶ້ນ error. ໂອເຄເນາະ ໄປຕໍ່ເລີຍ. ມາວ່າທີນີ້ ທີນີ້ແມ່ນເຮົາຊິສ້າງຄ່າ database ມາລົບກ່ອນ. ກ່ອນອື່ນເຮົາກະປະກາດຕົວປ່ຽນຂຶ້ນມາ ໃນຄລາສ ໂຄງສ້າງຂອງຄລາສກໍຄືມັນຈະມີຕົວຫຸ້ມຫໍ່ ຕົວຫຸ້ມຫໍ່ພາຍໃນຄລາສ ມັນຈະມີຢູ່ສາມສີ່ແບບເນາະ ກໍຄືມີ public private ແລ້ວກະ protected ແລ້ວກະ static. ຂ້າພະເຈົ້າຈະອະທິບາຍແຕ່ລະຄຳສັ່ງໄປທີລະຄຳສັ່ງເນາະ ວ່າ public ມັນໃຊ້ແນວໃດ ແລ້ວກະມັນມີການສືບທອດແນວໃດລະຫວ່າງຄລາສແມ່ໄປສູ່ຄລາສລູກ. ກ່ອນອື່ນເຮົາປະກາດ ໃນປະກາດຕົວປ່ຽນໃນຄລາສເຮົາກໍຄື public ກ່ອນເນາະ. ຖ້າປະກາດເປັນ private ເຮົາກະຂຶ້ນຕົ້ນດ້ວຍຄຳວ່າ private ຫຼັງຈາກນັ້ນແມ່ນຂຶ້ນຕົ້ນນຳຕາມດ້ວຍຊື່ຕົວປ່ຽນ variable ໂອເຄເນາະ. ບັດນີ້ວິທີການເອີ້ນໃຊ້ຕົວປ່ຽນກໍຄື ເຮົາຈະໃຊ້ຄຳສັ່ງວ່າ this ຊີ້ໄປຍັງຕົວປ່ຽນ db ເຮົາຊິໃຫ້ມັນຫຍັງ ເວລາສ້າງຄລາສໃໝ່ປຶບ ເຮົາກໍເທົ່າກັບ new ເລີຍເນາະ MySQL. ອັນນີ້ຄືເຮົາຈະເຊື່ອມຕໍ່ກັບ database ແລ້ວເນາະ ກໍຄືໃນ MySQL ນີ້ມັນ MySQL ມັນຈະຕ້ອງການຢູ່ສີ່ parameter ກໍຄືວ່າ host ຂອງ database ແມ່ນຫຍັງ localhost ຕໍ່ມາແມ່ນ user ຂອງ database root. ໃນກໍລະນີໄປນຳໃຊ້ຢູ່ hosting ນີ້ນະ ເຮົາກໍຄືຂໍແນະນຳໃຫ້ໃສ່ເປັນ ໃນລະບົບ database ຂອງ server ນີ້ ມັນຈະສ້າງ user ຂຶ້ນມາ ແລ້ວເຮົາກໍກຳນົດສິດທິໃຫ້ກັບ user ວ່າ user ນີ້ອາດຈະເປັນ user ອື່ນໆທົ່ວໄປເນາະ. ຖ້າເຮົາໃສ່ເປັນ root ນີ້ ກໍລະນີເຮົາຢູ່ເຄື່ອງເອງ ເຮົາຢາກຄວບຄຸມໄດ້ເບິດ. ຖ້າວ່າເຮົາໃຊ້ hosting ແຫຼະ ເຮົາຂໍແນະນຳໃຫ້ໄປສ້າງ user ຕ່າງຫາກ ເພື່ອຄວາມປອດໄພຂອງລະບົບ. ກໍຄືຖ້າເປັນ root ແລ້ວມັນສາມາດເຮັດໄດ້ທຸກຢ່າງເນາະ. ອັນນີ້ອາດຈະເປັນຊ່ອງໂຫວ່ຂອງເຮົາໄດ້ ເຮັດໃຫ້ລະບົບຄວາມປອດໄພຂອງເວັບໄຊເຮົາທີ່ສ້າງຂຶ້ນນີ້ມັນມີຄວາມປອດໄພຕ່ຳ. ຕໍ່ມານີ້ແມ່ນ password ລະຫັດຜ່ານ. ລະຫັດຜ່ານນີ້ ໃນນີ້ເຮົາບໍ່ໄດ້ຕັ້ງເນາະ ຂ້າມໄປເລີຍ ໃສ່ເປັນຄ່າວ່າງ. ຕໍ່ມານີ້ແມ່ນຊື່ຂອງ database web boss. ໂອເຄ ກໍບັນທຶກໄປເນາະ ປຶບ ໃນນີ້ ເວລາສ້າງຄລາສປຶບ ຕົວປ່ຽນຕົວນີ້ຈະ connect ກັບ database. ທຸກສິ່ງທຸກຢ່າງຈະມາເກັບຢູ່ PS ຕົວນີ້ ປ່ຽນຕົວດຽວເນາະ. ເຮົາມາເບິ່ງນຳກັນວ່າຊື່ database ຂອງເຮົາແມ່ນຫຍັງ. ຊື່ database ຂອງເຮົາ web OARD ຂຽນຖືກບໍ່? ໂອເຄ ເຮົາກໍລອງເຊບເບິ່ງນະ ລອງມາ refresh ເບິ່ງ. ຖ້າມັນບໍ່ຂຶ້ນ error ສະແດງວ່າຜົນການ connect database ຂອງເຮົາຜ່ານເນາະ. ຖ້າມັນ ບາງຄົນອາດຈະຊື່ອື່ນ ຫຼືມີລະຫັດ ເຄື່ອງແຕ່ລະຄົນກໍໃສ່ຕ່າງນີ້ເນາະ ດູດອາດຈະເປັນຕົວອື່ນ ຫຼືວ່າ local port ຫຍັງຕ່າງໆເນາະ. ຖ້າວ່າຊື່ database ບໍ່ຖືກເດ້ ມັນຊິເກີດຫຍັງຂຶ້ນ? ປຶບ ມັນຈະຂຶ້ນມາຖາມວ່າ ອ້າວ ມັນບໍ່ຮູ້ຈັກ database ນີ້ເນາະ ມັນ connect ໄດ້. ໂອເຄ ອັນນີ້ຄືສະແດງວ່າເຮົາບໍ່ສາມາດ connect database ໄດ້. ໂອເຄ ເຮົາປ່ຽນຊື່ມັນຖືກກ່ອນ. ໂອເຄ ຜ່ານເນາະ. ອັນນີ້ຄືວ່າສຳເລັດໃນການສ້າງ class database ຂອງເຮົາ. ຖ້າເຮົາມີ function ຕົວອື່ນເດ້ ເຮົາຢາກເກັບໄວ້ຢູ່ໃນ class ນີ້ ເຮົາກໍສ້າງເປັນ class function class ອື່ນເນາະ. ຕົວຢ່າງວ່ານັບແຖວ ເອົາໄວ້ນັບແຖວ num row ໂອເຄ. ກໍລອງ echo ເນາະ num row ນັບແຖວ. ຕົວຢ່າງວ່າເຮົາສ້າງໃນ class ໜຶ່ງນີ້ ເຮົາສາມາດຊິສ້າງຫຼາຍໆ function ຫຼືວ່າອາດຈະໃນ object oriented ເຂົາອາດຈະເອີ້ນວ່າ method ເນາະ. Function ນີ້ ປົກກະຕິເຮົາເອີ້ນວ່າ function ເຂົາເອີ້ນວ່າ method. ບາງຄົນກໍເຂົ້າໃຈວ່າ method ແມ່ນຫຍັງ? Method ກໍຄືພຶດຕິກຳ, ພຶດຕິກຳມັນໝາຍຄວາມວ່າມັນມີການເຄື່ອນໄຫວຕະຫຼອດ. ແລ້ວບັດໂຕນີ້ເດ້ ປະກາດຕົວປ່ຽນຕົວເທິງນີ້ public stb ອັນນີ້ຄືວ່າ property ບາງຄົນກໍເອີ້ນວ່າ data ແລ້ວແຕ່ຄົນ ບາງຄົນຊິເອີ້ນເນາະ ຫຼາຍໆ ບາງຄົນກໍຮຽນມາຈາກຫຼາຍອາຈານກໍ ເອົ້າ ຄືບໍ່ເອີ້ນແບບນີ້? ອັນນີ້ຂ້າພະເຈົ້າກໍຂໍບອກໄວ້ກ່ອນວ່າ ໃນຮູບແບບຂອງ object oriented ມັນອາດຈະມີຫຼາຍຊື່ເອີ້ນທີ່ບໍ່ຕາຍໂຕ ແຕ່ລະຄົນຈະເຂົ້າໃຈຕ່າງກັນ. ອັນນີ້ຂ້າພະເຈົ້າເອີ້ນກໍຄື ປະກາດຕົວປ່ຽນເປັນລະດັບ property ຄືລະດັບ data ບາງຄົນກໍວ່າ. ໂອເຄ ເຮົາລອງວ່າ ຖ້າເຮົາຢາກເອີ້ນໃຊ້ function ຕົວນີ້ເດ້ ໃນ class ນີ້ ເຮົາຊິເອີ້ນໃຊ້ຈັ່ງໃດ? ເຮົາກໍລອງມາຂຽນຢູ່ນີ້ເນາະ ວິທີຈະເອີ້ນໃຊ້ function method ຢູ່ໃນ class ເຮົາກໍຄືໃສ່ key ຄຳວ່າ rev ຊີ້ໄປຍັງ num row ໂອເຄ ປຶບ ມາລອງ run ເບິ່ງວ່າມັນຊິອອກໄດ້ ມັນຊິອອກແບບໃດ. ໂອເຄ ປຶບ ເຮົາຈະເຫັນວ່າ num row ອັນນີ້ຄືເອີ້ນໃຊ້ class ແຕ່ວ່າໃນການໃສ່ key ນີ້ ຂີດລົບ ແລ້ວກະມີເຄື່ອງໝາຍໃຫຍ່ກວ່າ ນີ້ຄືຊີ້ໄປຍັງ method ເນາະ ແລະ ຖ້າວ່າເຮົາບໍ່ໃສ່ຄຳສັ່ງ echo ມັນກໍຈະມີການ return ຄ່າອອກມາເນາະ. ຖ້າມັນ return ຄ່າອອກມາເດ້ ມັນຊິເກີດຫຍັງຂຶ້ນ? ຖ້າເຮົາລອງ run ເບິ່ງ ກໍລອງ refresh ເບິ່ງ ມັນຈະບໍ່ອອກຄຳສັ່ງ ບໍ່ສະແດງຜົນເນາະ ກໍຄືສາເຫດຍ້ອນວ່າມັນມີຄ່າອອກມາ. ຄ່າອອກມານີ້ ໃນກໍລະນີນີ້ເຮົາສາມາດຈະເກັບຕົວປ່ຽນ ຄັນເຮົາຢາກໃຫ້ມັນສະແດງຜົນ ເຮົາກໍ echo ອີກເທື່ອໜຶ່ງ ມັນຈະອອກມາເນາະ ປຶບ ຈະອອກຄ່າອອກມາ. ຕໍ່ມານີ້ກໍຄືກໍລະນີເຮົາປະກາດຕົວປ່ຽນ ເຮົາບໍ່ຢາກໃສ່ function ຫຼືວ່າ method ນີ້ ເຮົາຢາກປະກາດຕົວປ່ຽນຮັບຄ່າ ແລະກະສະແດງຜົນ ເຮົາກະປະກາດ public ກະ s row ໂອເຄ ໃນການກຳນົດຄ່າໃຫ້ກັບຕົວປ່ຽນ ຟັງຊັນ set lowest ກໍໄດ້ເນາະ. ໂອເຄ ຫຼັງຈາກນັ້ນເຮົາກໍໃສ່ຄຳວ່າ this ຊີ້ໄປຍັງ set ຊີ້ໄປຍັງ low ເທົ່າກັບຫຍັງ? ເທົ່າກັບ s. ໃນກໍລະນີນີ້ public ກໍສາມາດຊິເອີ້ນໃຊ້ຢູ່ນອກຄລາສໄດ້. ຖ້າເຮົາຢາກເຊັດຄ່າໃຫ້ກັບຕົວນີ້ ເຮົາກໍຈະເອີ້ນໃຊ້ຜ່ານຟັງຊັນຕົວນີ້ ຫຼືວ່າເຮົາຊິບໍ່ຢາກຜ່ານຟັງຊັນຕົວນີ້ ເຮົາກໍເອີ້ນໃຊ້ຜ່ານຕົວນີ້ເລີຍ. ກໍຄືເຮົາ ວິທີເອີ້ນໃຊ້ ອັນນັ້ນ ເຊັດຄ່າໃຫ້ກັບຕົວປ່ຽນທີ່ເຮົາປະກາດຢູ່ໃນຄລາສ ກໍຄືເຮົາໃສ່ຄຳວ່າ low ຕົວເມທອດ ຫຼືວ່າຟັງຊັນກັບຕົວປ່ຽນທີ່ເຮົາປະກາດ. ວິທີການເອີ້ນໃຊ້ຜ່ານຄລາສ ເຮົາຈະໃສ່ຂີດລົບ ແລ້ວກະເຄື່ອງໝາຍໃຫຍ່ກວ່າ ຊີ້ໄປຍັງຕົວປ່ຽນນະ ເທົ່າກັບ ເຮົາຊິກຳນົດຄ່າໃຫ້ 1 2 3 ໂອເຄເນາະ. ມັນຈະແຕກຕ່າງກັນກໍຄື ເວລາເຮົາເອີ້ນໃຊ້ຟັງຊັນປຶບ ເຮົາອາດຈະມີພາຣາມິເຕີບໍ່ໃສ່ໄປໃນນີ້ ເຮົາອາດຈະມີວົງເລັບຢູ່ທາງທ້າຍ. ຖ້າວ່າເປັນຕົວປ່ຽນແລ້ວ ເຮົາຈະບໍ່ໄດ້ໃສ່ວົງເລັບ ກໍຄືໃສ່ເທົ່າກັບໄປເລີຍ. ວິທີຮັບຄ່າສະແດງຜົນ ເຮົາກໍ echo this ຊີ້ໄປຍັງ ບໍ່ແມ່ນເນາະ ຖ້າຢູ່ໃນຄລາສ ເຮົາຈະໃສ່ຄຳວ່າ key this ຊີ້ໄປຍັງຕົວປ່ຽນ ຫຼືວ່າຟັງຊັນຕ່າງໆ. ຖ້າຢູ່ນອກຄລາສ ແມ່ນເຮົາໃສ່ object ທີ່ເຮົາສ້າງຂຶ້ນ ກໍຄືຄຳວ່າ db ແລ້ວກໍຊີ້ໄປຍັງ low ແລ້ວເຮົາກໍເຊັກລອງຣັນເບິ່ງເນາະ ວ່າມັນອອກມາຈັ່ງໃດ. ປຶບ ເຮົາກໍຈະໄດ້ຄ່າເນາະ 1 2 3. ອັນນີ້ຄືໃນການເອີ້ນໃຊ້ຕົວປ່ຽນຄລາສກັບເມທອດຢູ່ໃນຄລາສກັບຟັງຊັນ. ບາງຄົນອາດຈະຍັງບໍ່ເຂົ້າໃຈວ່າ ເອົ້າ ເຮັດຊ່ຳນີ້ແຫຼະ ມັນຊິເປັນການຂຽນສ້າງໂປຣເຈັກໃຫຍ່ໄດ້ຈັ່ງໃດ? ໃນນີ້ຂ້າພະເຈົ້າຂໍອະທິບາຍໃນສ່ວນນີ້ກ່ອນວ່າ ວິທີສ້າງຄລາສ ແລ້ວກະນຳໃຊ້ຄລາສ ເອີ້ນໃຊ້ຈັ່ງໃດ ສ້າງອອບເຈັກຈັ່ງໃດ ແລ້ວກະໃຊ້ເມທອດຈັ່ງໃດ ຜ່ານຕົວປ່ຽນຈັ່ງໃດ ເຊັດຄ່າຈັ່ງໃດເນາະ. ແລະ ອັນນີ້ຄືຕົວຫຸ້ມຫໍ່ຢູ່ໃນຄລາສທີ່ເປັນ public ເນາະ. ດຽວວິດີໂອໜ້າຕໍ່ໄປເຮົາກະຈະມານຳໃຊ້ ຫຼືວ່ານຳສະເໜີ ແລ້ວກະແນະນຳຕົວປ່ຽນ ຄີເວີດຂອງພາສາ PHP ແບບ Object Oriented ຕໍ່ໄປກໍຄືເປັນແບບ private. ຖ້າມີເວລາຫຼາຍ ເຮົາກະອາດຈະໃຊ້ static ເຂົ້າໄປຊ່ວຍເນາະ. ໂອເຄ ດຽວວິດີໂອໜ້າ ເຮົາຈະມາສ້າງຕົວຟອມ ຕົວ register ຕົວລົງທະບຽນ ແລ້ວກະໃຊ້ຄລາສ database ນີ້ໃນການລົງທະບຽນ. ເຮົາອາດຈະສ້າງອີກຄລາສໜຶ່ງຂຶ້ນມາ ອາດຈະເປັນຄລາສ user ຈັ່ງຊີ້ ແລ້ວກະສືບທອດຈາກຄລາສ database ໄປ ແລ້ວກະເອີ້ນໃຊ້ຜ່ານຕົວນັ້ນເນາະ ແລ້ວກະສ້າງເມທອດສະໝັກສະມາຊິກ login logout ຜ່ານຄລາສ user. ສຸດທ້າຍກະຂໍຂອບໃຈເນາະ ຜູ້ໃຫຍ່ໃຈດີຈາກບໍລິສັດ MTS ເພິ່ນຊ່ວຍເຫຼືອໃນການອຸປະຖຳໃນການເຮັດວິດີໂອນີ້ອອກມາ ວິດີໂອດີໆສູ່ສັງຄົມ. ເພິ່ນກະສະໜັບສະໜູນໃນເລື່ອງຂອງໄມໂຄຣໂຟນ ຮາດແວຕ່າງໆ ແລະກະລວມເຖິງຊອບແວ ແລະ ເຊິ່ງບໍລິສັດເພິ່ນກະຮັບອອກແບບເວັບໄຊ ຫຼືວ່າເປີດຄອດສອນຕ່າງໆ ແລະກະ Arctic Designer ແລະກະ ຕີຫາວ ໂປຣດັກຊັນ ເນາະ ເຊິ່ງສາມາດມາປຶກສາເພິ່ນໄດ້ໃນການອອກແບບ ສ່ວນ Arctic Designer ສ່ວນ ທີຫ້າ Production ກໍຄືໃນສະໜອງຂໍ້ມູນດ້ານສິນຄ້າເນາະ. ສຸດທ້າຍກໍຂໍຂອບໃຈ.